ກິລາກະຊວງປ້ອງກັນຄວາມສະຫງົບ ສາມາດຍາດໄດ້ແປດຫຼຽນຈາກກິລາລອຍນ້ຳ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນນີ້ມີສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ພິທີມອບຫຼຽນລາງວັນກິລາລອຍນ້ຳໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ເຂົ້າຮ່ວມໂດຍ ທ່ານ ພູນຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ພັນເອກ ປະລິນຍາເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພ້ອມດ້ວຍຄະນະກຳມະການ, ຄະນະຮັບຜິດຊອບ, ຄູຝຶກ, ນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາລອຍນ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ມີທັງໝົດຫົກພາກສ່ວນເຂົ້າຮ່ວມແຂ່ງຂັນຄື ກະຊວງປ້ອງກັນຄວາມສະຫງົບ, ແຂວງຫຼວງພະບາງ, ນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ແຂວງຈຳປາສັກ ແລະ ແຂວງຄຳມ່ວນ. ລວມມີ 27 ລາຍການ, ມີຈຳນວນນັກກິລາທັງໝົດ 33 ຄົນ, ຍິງ 14 ຄົນ. ຜົນການແຂ່ງຂັນນະຄອນຫຼວງວຽງຈັນໄດ້ 10 ຫຼຽນຄຳ, ຫົກຫຼຽນເງິນ, ຫ້າຫຼຽນທອງ, ແຂວງສະຫວັນນະເຂດໄດ້ຫົກຫຼຽນຄຳ, ເກົ້າຫຼຽນເງິນ, ໜຶ່ງຫຼຽນທອງ, ແຂວງຈຳປາສັກໄດ້ສາມຫຼຽນຄຳ, ຫົກຫຼຽນເງິນ, ເຈັດຫຼຽນທອງ, ແຂວງຄຳມ່ວນໄດ້ສາມຫຼຽນຄຳ, ສາມຫຼຽນເງິນ, ເຈັດຫຼຽນທອງ, ກະຊວງປ້ອງກັນຄວາມສະຫງົບໄດ້ສາມຫຼຽນຄຳ, ສອງຫຼຽນເງິນ, ສາມຫຼຽນທອງ ແລະ ແຂວງຫຼວງພະບາງໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ, ສາມຫຼຽນທອງ.